ເອົາ ສະບາຍດີພີ່ນ້ອງ ກັບມາພົບພໍ້ກັບຄຳພູ ອອນມະນີວົງ ຄືເກົ່າເດີພີ່ນ້ອງ. ມື້ນີ້ເປັນພາບບັນຍາກາດ ໄດ້ພາພີ່ພານ້ອງມາຊົມສວນໝາກພິກໄທເນາະພີ່ນ້ອງເນາະ. ອັນນີ້ຄືສວນໝາກພິກໄທເດີພີ່ນ້ອງເດີ ທີ່ພີ່ນ້ອງມາແຕ່ປະເທດຫວຽດນາມນຳເອົາແນວພັນມາປູກພີ່ນ້ອງເດີ ພີ່ນ້ອງເດີ. ອັນນີ້ສວນອັນໝາກພິກໄທເນາະພີ່ນ້ອງເນາະ. ອັນນີ້ຄືບັນຍາກາດກົກໝາກພິກໄທເດີພີ່ນ້ອງເດີ. ມັນລັກສະນະເປັນເຄືອ ເປັນເຄືອແລ້ວກໍເປັນພຸ່ມຂຶ້ນຕາມຕົ້ນໄມ້ ລັກສະນະນີ້ພີ່ນ້ອງເນາະ. ອັນນີ້ຄືໝາກມັນເດີພີ່ນ້ອງເດີ. ໝາກທີ່ມັນກຳລັງເກີດໃໝ່ນະພີ່ນ້ອງ. ໝາກພິກໄທເຮົາເດີພີ່ນ້ອງເດີ. ພີ່ນ້ອງເຫັນພາບບັນຍາກາດໝາກທີ່ມັນກຳລັງເກີດພີ່ນ້ອງ. ອັນນີ້ຄືບັນຍາກາດຕອນທ່ຽງພີ່ນ້ອງ. ພາບກໍບໍ່ຢາກຊັດເຈນປານໃດ ກໍແຕ່ວ່າໃຫ້ພີ່ນ້ອງເບິ່ງໄປນຳກັນເນາະພີ່ນ້ອງເນາະ. ອັນນີ້ຄືສວນມັນເດີພີ່ນ້ອງເດີ. ສວນເພິ່ນປູກຫຼາຍເດີພີ່ນ້ອງ. ໃຫ້ພີ່ນ້ອງເຫັນ ຄ່ອຍເຫັນພາບບັນຍາກາດໝາກພິກໄທເຮົາ. ແຕ່ວ່າເພິ່ນເອົາມາປູກ ເພິ່ນເອົາໄປປຸງແຕ່ງເປັນອາຫານຫຍັງ ແຕ່ວ່າຂ້າພະເຈົ້າກໍບໍ່ຮູ້ນະພີ່ນ້ອງ. ແຕ່ວ່າອັນຂ້າພະເຈົ້າເກັບພາບບັນຍາກາດໃນສວນ ພາຍໃນສວນນະພີ່ນ້ອງ ໃຫ້ພີ່ໃຫ້ນ້ອງຄ່ອຍເຫັນທິວທັດແບບສວຍງາມເນາະພີ່ນ້ອງເນາະ. ພີ່ນ້ອງຄ່ອຍເຫັນໄປນຳກັນ. ອັນນີ້ຄືບັນຍາກາດໝາກມັນເດີພີ່ນ້ອງເດີ. ໝາກມັນກະຊິມີລັກສະນະຈັ່ງຊີ້ແຫຼະພີ່ນ້ອງ. ອັນບາງໝາກກະກຳລັງຊິສຸກພີ່ນ້ອງ ກຳລັງຊິສຸກເນາະພີ່ນ້ອງເນາະ. ອັນນີ້ຄືໝາກພິກໄທເຮົາ ຖືວ່າເປັນບັນຍາກາດທີ່ອັນບໍ່ເຄີຍເຫັນໃດພີ່ນ້ອງ. ແຕ່ວ່າພີ່ນ້ອງຜູ້ໃດຕິດຕາມຄລິບຂອງພູ ອອນມະນີວົງ ເຫັນກົກໝາກພິກໄທນະ ກະຊິຄ່ອຍເຫັນໄປນຳກັນ. ແຕ່ວ່າຂ້າພະເຈົ້າເປັນເຈົ້າຂອງຄລິບກໍບໍ່ເຄີຍເຫັນພີ່ນ້ອງເນາະ. ນີ້ເດີພີ່ນ້ອງເດີ ບັນຍາກາດຕ່າງໆທີ່ປະການຕາເນາະພີ່ນ້ອງເນາະ. ກໍຖືວ່າສວຍງາມ. ເບື້ອງລຸ່ມກໍມີອ່າງນ້ຳພີ່ນ້ອງ ເພື່ອເຂົ້າໃນໃຊ້ໃນການເຮັດການກະເສດເນາະພີ່ນ້ອງເນາະ. ກ່ຽວກັບຕ່າງໆນີ້ລະ ພິກໄທຕ່າງໆ ເຮັດຫຼໍ່ລ້ຽງເນາະພີ່ນ້ອງເນາະ. ນີ້ຄືພາບບັນຍາກາດເດີພີ່ນ້ອງເດີ. ສວຍງາມອີ່ຫຼີເນາະພີ່ນ້ອງເນາະ. ເບິ່ງຂອງພິກໄທ ຂ້າພະເຈົ້າກໍບໍ່ເຄີຍເຫັນຈັກເທື່ອ ແຕ່ວ່າມາເຫັນກໍ ໂອ້ ງາມຫຼາຍພີ່ນ້ອງເນາະ. ພີ່ນ້ອງເຫັນພາບບັນຍາກາດໄປນຳກັນເນາະພີ່ນ້ອງເນາະ. ເອົ້າ ຂໍຂອບໃຈເດີພີ່ນ້ອງ ຕິດຕາມຄລິບຄຳພູ ອອນມະນີວົງ ກໍຂໍຂອບອົກຂອບໃຈຫຼາຍໆ. ແຕ່ວ່າຢ່າລືມກົດໄລກົດແຊໃຫ້ພີ່ເດີພີ່ນ້ອງເດີ ກົດໄລກົດແຊໃຫ້ຄຳພູ ອອນມະນີວົງນີ້. ເອົ້າ ຂໍຂອບໃຈຫຼາຍໆ ກົດໄລກົດແຊເດີພີ່ນ້ອງເດີ.